ສະບາຍດີນ້ອງໆນັກຮຽນສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຄອດອະທິບາຍພິສູດວິຈານຜ່ານອອນລາຍ. ສຳລັບມື້ນີ້ເຮົາຈະມາຮຽນເປັນ EP ທີ 7 ແລ້ວເນາະ. ນ້ອງໆຄົນໃດທີ່ຍັງບໍ່ທັນໄດ້ເບິ່ງວິດີໂອທີ່ຜ່ານມາ ກະກັບໄປເບິ່ງຄືນໄດ້ ຖ້າວ່າໃຜບໍ່ເຂົ້າໃຈ ຫຼືວ່າມີບັນຫາທີ່ອື່ນໆ ທີ່ວ່າບໍ່ເຂົ້າໃຈ ກໍສາມາດຖາມອາຈານໄດ້ເນາະ. ຖ້າວ່າອາຈານໄດ້ ອາຈານກໍຈະຕອບເນາະ. ສຳລັບມື້ນີ້ເຮົາຈະມາຮຽນ EP ທີ 7 ເນາະ. ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ເນື້ອຫາຂອງບົດຮຽນກັນເລີຍເນາະ. ສຳລັບມື້ນີ້ເຮົາຈະໄດ້ຮຽນກ່ຽວກັບຄຳສຸພາສິດທີ່ວ່າ ຮົ້ວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ. ເປັນຫຍັງຄືວ່າແນວນັ້ນເນາະ? ເອົາ ເຮົາມາເບິ່ງກັນເລີຍວ່າຄວາມໝາຍຂອງມັນຈະເປັນແນວໃດເນາະ. ບູຮານເພິ່ນກ່າວໄວ້ຈັ່ງຊີ້ ມັນຖືກຕ້ອງບໍ່ ຫຼືວ່າບໍ່ຖືກເນາະ? ເຮົາມາເບິ່ງກັນເລີຍ. ຂໍ້ທີ 1 ເນາະ. ຂໍ້ທີ 1 ການຕັ້ງບັນຫາ ການຕັ້ງບັນຫາ. ຂີດໜ້າທີ 1 ກ່າວເຖິງຄວາມສາມັກຄີເນາະ. ຮົ້ວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ. ເປັນຫຍັງຄືວ່າແນວນັ້ນເນາະ? ສົມມຸດວ່າເນາະ ຮົ້ວເຮົານີ້ ມັນມີ ເວົ້າງ່າຍໆ ຄືຢູ່ໃນສັງຄົມເຮົາ ຖ້າມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ແນ່ນອນການເຮັດວຽກເຮັດງານມັນກໍໄປໄດ້ດີເນາະ, ກໍຄືວ່ອງໄວ ຈະເລີນເຕີບໂຕເນາະ ຖ້າວ່າເຮົາມີຄວາມສາມັກຄີຊ່ວຍເຫຼືອເບິ່ງແຍງເຊິ່ງກັນແລະກັນ. ເຮົາສາມາດຂຽນຈັ່ງຊີ້ໄດ້ເນາະ. ສຳລັບຂີດໜ້າທີ 2 ກໍຄືເກົ່າເນາະ, ກໍຄືປຽບທຽບໃສ່ກັບຄຳສຸພາສິດ. ປຽບທຽບຄືແນວໃດ? ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຳເລັດ ເຮົາກໍວ່າໄປເນາະ. ຖ້າວ່າສັງຄົມໃດມີຄວາມສາມັກຄີ ປະເທດຊາດບ້ານເມືອງກໍຈະມີຄວາມສະຫງົບສຸກ ມີຄວາມຈະເລີນຮຸ່ງເຮືອງ. ແລ້ວກະຂຽນຄຳສຸພາສິດຄືນເນາະ, ຂຽນຄຳສຸພາສິດຄືນ. ຢູ່ໃນການຕັ້ງບັນຫາກໍມີພຽງເທົ່ານີ້ເນາະ, ກໍຄື ໜຶ່ງ ກໍຄືກ່າວເຖິງຄວາມສາມັກຄີໂດຍຫຍໍ້ ເຮົາກ່າວມາເນາະ, ຄວາມສາມັກຄີ. ເຊັ່ນວ່າປະເທດຊາດບ້ານເມືອງເຮົາ ຖ້າວ່າມີຄວາມສາມັກຄີ ແນ່ນອນ ການພັດທະນາປະເທດຊາດກໍຈະມີຄວາມຈະເລີນຮຸ່ງເຮືອງ ຫຼືວ່າເຮັດວຽກສິ່ງໃດສິ່ງໜຶ່ງກໍສຳເລັດເສັດສິ້ນໄປໄດ້ໄວ. ສະນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ຮົ້ວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີເນາະ. ສຳລັບການຕັ້ງບັນຫາກະມີພຽງແຕ່ເທົ່ານີ້ເນາະ. ເຮົາເບິ່ງຂໍ້ທີ 2 ກັນເລີຍ. ປຶບ ແກ້ໄຂບັນຫາ, ແກ້ໄຂບັນຫາຢູ່ຫັ້ນຄື ໜຶ່ງ ຮົ້ວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ. ເຮົາມີຢູ່ສອງບັນຫາໃຫ້ເຮົາແກ້ໄຂບັນຫາ ກໍຄື ໜຶ່ງ ຮົ້ວຫຼາຍຫຼັກຈຶ່ງໝັ້ນເນາະ. ເປັນຫຍັງຄືວ່າແນວນັ້ນ? ເຮົາມາເບິ່ງກັນເລີຍ. ຮົ້ວຫຼາຍຫຼັກຈຶ່ງໝັ້ນ ເປັນຫຍັງ ຄືແນວໃດ? ອັນນີ້ອາຈານຈະຍົກຕົວຢ່າງໃຫ້ເນາະ. ສົມມຸດວ່າເຮົາມີຫຼັກດຽວນີ້ ມັນຊິເປັນຈັ່ງໃດ? ແນ່ນອນເນາະ ບໍ່ສາມາດທີ່ຈະຫ້ອງຮົ້ວໄດ້ ຫຼືວ່າຖ້າວ່າເຮົາປູກຜົນລະປູກ ໝາກດູກລູກໄມ້ຂອງເຮົາ ເວລາງົວຄວາຍແລ່ນມາ ມັນກໍຈະກິນຜົນລະປູກ ໝາກດູກລູກໄມ້ຂອງເຮົາເນາະ ໄດ້ງ່າຍ. ເພາະວ່າຫຍັງ? ເພາະວ່າຮົ້ວຂອງເຮົາມັນມີແຕ່ຫຼັກດຽວ ມັນບໍ່ມີຫຼາຍຫຼັກເນາະ. ອັນນີ້ກໍເຊັ່ນກັນ ຖ້າວ່າເຮົາມີຫຼາຍຫຼັກລຽນກັນ ເກາະກ່າຍກັນ ມັນມີຄວາມເຂັ້ມແຂງ ສັດຕູພືດນະ ກໍຍາກທີ່ຈະເຂົ້າມາທຳລາຍຮົ້ວ ຫຼືວ່າທຳລາຍພືດຂອງເຮົາທີ່ເຮົາປູກຫັ້ນ. ຖ້າວ່າປຽບໃສ່ກັບສັງຄົມເຮົາ ຖ້າວ່າມີຄວາມສາມັກຄີເບິ່ງແຍງຊ່ວຍເຫຼືອເຊິ່ງກັນແລະກັນ ກໍຍາກທີ່ຈະມີບຸກຄົນມາຮຸກຮານ ຄືສະໄໝແຕ່ກີ້ເນາະ, ສະໄໝແຕ່ກີ້ ສະໄໝອານາຈັກລາວລ້ານຊ້າງ ແບ່ງອອກເປັນສາມນະຄອນ, ນະຄອນຫຍັງ? ນະຄອນຫຼວງພະບາງ, ນະຄອນຈຳປາສັກ ແລ້ວກະນະຄອນວຽງຈັນນີ້ນະ. ກໍຍ້ອນວ່າມັນບໍ່ມີຄວາມສາມັກຄີ ແລະ ເຈົ້າພາຍຸ ເຈົ້າພະງຸ້ມນັ້ນຕີແຕ່ລະນະຄອນໃຫ້ມັນເປັນໜຶ່ງດຽວ. ອັນນັ້ນກໍຄືກັນເນາະ ອັນນັ້ນແຫຼະຄືການຂາດຄວາມສາມັກຄີ, ມັນກໍອາດຈະແບ່ງພັກແບ່ງພວກກັນໄດ້. ອັນນີ້ຄືບັນຫາທີໜຶ່ງເນາະ. ສຳລັບອາຈານຍົກຕົວຢ່າງໃຫ້ຂີດໜ້ານີ້ກໍຄືຮົ້ວສວນ, ໂດຍສະເພາະແມ່ນຜົນລະປູກ ໝາກດູກ ລູກໄມ້ຂອງເຮົາ. ເຮົາຂຽນໄປຕຶດໆໆໆເນາະ. ຖ້າວ່າມີຮົ້ວພຽງຫຼັກດຽວ ແນ່ນອນມັນກໍຕ້ອງຖືກສັດຕູພືດທຳຮ້າຍແນ່ນອນເນາະ ຫຼືວ່າເຂົາບໍ່ຮ້ອງວ່າຮົ້ວເນາະ. ອັນນີ້ຄືບັນຫາຕົວທີໜຶ່ງເນາະ. ຖ້າວ່າມີຫຼັກດຽວ ຖ້າວ່າມີຫຼັກດຽວຈະເປັນແນວໃດ? ອັນນີ້ອາຈານກໍໄດ້ເວົ້າໄປແລ້ວເນາະ ຢູ່ໃນເບື້ອງເທິງຫັ້ນ. ໃຫ້ພວກນ້ອງໄປໄຈ້ແຍກ ໄປຕອບຄຳຖາມທີ່ອາຈານຂຽນມາແບບນີ້. ເຮັດໄປເທື່ອລະສະເຕັບ ເທື່ອລະສະເຕັບ ໃຫ້ປຽບທຽບ. ກໍຄືສົມມຸດວ່າຮົ້ວຫຼາຍຫຼັກຈຶ່ງໝັ້ນ ກໍຄືຮົ້ວທີ່ມັນ ເຂົາເຮັດຮົ້ວລຽນກັນເກາະກ່າຍກັນ ມັນຫຼາຍອັນມາມັດມານັ້ນໃສ່ກັນ ມັນມີຄວາມແໜ້ນໜາ. ກໍປຽບສະເໝືອນປະຊາຊົນເຮົາມີຄວາມສາມັກຄີຊ່ວຍເຫຼືອເບິ່ງແຍງເຊິ່ງກັນແລະກັນ ເປັນຫູເປັນຕາໃຫ້ກັບປະເທດຊາດແບບນີ້. ເພິ່ນຈຶ່ງປຽບໃສ່ກັບຮົ້ວ, ຮົ້ວຄືຄົນເຮົາແຫຼະເນາະ, ຮົ້ວຫຼາຍຫຼັກຈຶ່ງໝັ້ນ ກໍຄືຄົນເຮົາແຫຼະ ຖ້າວ່າມີຄວາມສາມັກຄີ. ເພິ່ນເລີຍປຽບໃສ່ຮົ້ວເນາະ ໂຕນີ້. ເຮົາມາເບິ່ງບັນຫາຕໍ່ໄປເນາະ. ປຶບ ພີ່ນ້ອງຫຼາຍຊັ້ນຈຶ່ງດີ. ເປັນຫຍັງຄືວ່າພີ່ນ້ອງຫຼາຍຊັ້ນຈຶ່ງດີ? ພີ່ນ້ອງຫຼາຍຊັ້ນຈຶ່ງດີ ກໍຄືໝາຍຄວາມວ່າເວລາເຮົາເຮັດວຽກເຮັດງານ ເຮົາມີພີ່ນ້ອງຫຼາຍ ເຮົາຊ່ວຍເຫຼືອເບິ່ງແຍງ ເຮັດວຽກເຮັດງານ ມາເບິ່ງມາຊ່ວຍກັນ ເວລາມີວຽກມີງານຈຳເປັນ. ເຊັ່ນຕົວຢ່າງວ່າສະໄໝແຕ່ກີ້ເນາະ, ສະໄໝແຕ່ກີ້ນີ້ ພີ່ນ້ອງຫຼາຍນີ້ ເວລາດຳໄຮ່ດຳນາ ເຂົ້ານາວອກນາວານແບບນີ້ເນາະ ກໍຄືມາຊ່ວຍເຫຼືອກັນແບບນີ້. ວຽກງານການສ້າງມັນກໍລຸລ່ວງໄປໄດ້ໄວ, ເຮົາມີພີ່ນ້ອງມາຊ່ວຍເຫຼືອເບິ່ງແຍງເຊິ່ງກັນແລະກັນແບບນີ້. ເພິ່ນຈຶ່ງປຽບໃສ່ວ່າພີ່ນ້ອງຫຼາຍຊັ້ນຈຶ່ງດີ. ນີ້ອາຈານຂຽນຍົກຕົວຢ່າງເນາະ, ຖ້າວ່າມີພີ່ນ້ອງປ້ອງປາຍໝູ່ເພື່ອນເນາະ, ໝູ່ເພື່ອນເດີ ນີ້ເດີ ໝູ່ເພື່ອນຫຼາຍຄົນ ບໍ່ວ່າຈະເຮັດວຽກງານການສ້າງອັນໃດກໍປະສົບຜົນສຳເລັດໄວ, ປຽບດັ່ງປະເທດຊາດບ້ານເກີດເມືອງນອນເຮົາກໍເຊັ່ນກັນ, ຖ້າມີຫຼາຍຄົນ ອາຈານພິມຜິດຫຼາຍເນາະ, ຖ້າມີຫຼາຍຄົນຊ່ວຍກັນພັດທະນາ ແນ່ນອນປະເທດຊາດບ້ານເມືອງກໍຈະມີຄວາມຈະເລີນຮຸ່ງເຮືອງສີວິໄລ ແບບນີ້ ທັນສະໄໝຄືກັບປະເທດອື່ນໆ. ພີ່ນ້ອງຫຼາຍຊັ້ນກໍຄືຄົນທີ່ຮ່ວມກັນຢູ່ໃນສັງຄົມເຮົານີ້ແຫຼະເນາະ, ຄືພີ່ນ້ອງຫຼາຍຊັ້ນຈຶ່ງດີ ຊ່ວຍເຫຼືອເບິ່ງແຍງ ຊ່ວຍກັນພັດທະນາສ້າງສາປະເທດຊາດ. ເພິ່ນຈຶ່ງປຽບໃສ່ວ່າ ກໍຄືຮົ້ວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ. ຮົ້ວຫຼາຍຫຼັກກໍຄືປະຊາຊົນທີ່ດຳລົງຊີວິດຢູ່ໃນປະເທດຊາດໃດໜຶ່ງ ຫຼືວ່າປະເທດເຮົານີ້. ພີ່ນ້ອງຫຼາຍຊັ້ນຈຶ່ງດີ ກໍຄືຄວາມສາມັກຄີທີ່ວ່າເຮົາຢູ່ຮ່ວມກັນຢູ່ໃນສັງຄົມນີ້ ຊ່ວຍກັນພັດທະນາສ້າງສາປະເທດຊາດໃຫ້ເຮົາມີຄວາມຈະເລີນຮຸ່ງເຮືອງສີວິໄລແບບນີ້ເນາະ. ຖ້າມີໝູ່ເພື່ອນ ຫຼືວ່າອ້າຍເອື້ອຍນ້ອງຊ່ວຍເຫຼືອຈະເປັນແນວໃດ? ແລະເປັນນັກຮຽນນີ້ຄວນເຮັດແນວໃດ? ຂໍອະໄພເນາະ ອາຈານພິມຕົກເນາະ ນີ້ເນາະ. ແລະເປັນນັກຮຽນຄວນເຮັດແນວໃດ? ເຮົາກໍອະທິບາຍຄວາມຮູ້ສຶກຂອງເຮົາມາ. ຖ້າວ່າເປັນນັກຮຽນກໍຄື ເຮົາກໍຕ້ອງສາມັກຄີ ຊ່ວຍເຫຼືອກັນ ໝູ່ເພື່ອນຢູ່ໃນຫ້ອງຫັ້ນແຫຼະເນາະ, ຊ່ວຍເຫຼືອໝູ່ເພື່ອນຢູ່ໃນຫ້ອງຮຽນຫັ້ນແຫຼະ. ອ້າຍຮູ້ສອງ ນ້ອງຮູ້ໜຶ່ງແບບນີ້. ສົມມຸດວ່າໝູ່ບໍ່ເຂົ້າໃຈບົດຮຽນ ເຮົາກໍບອກເຂົາ, ເຮົາບໍ່ເຂົ້າໃຈ ເຮົາກໍຖາມເຂົາແບບນີ້. ກໍຄືຄວາມສາມັກຄີພາຍໃນຫ້ອງຮຽນແບບນີ້. ອັນນີ້ຄືໃນນາມທີ່ເຮົາເປັນນັກຮຽນເນາະ. ກະການແກ້ໄຂບັນຫາມັນກະມີພຽງແຕ່ເທົ່ານີ້ເນາະ. ຖ້າວ່ານ້ອງໆຟັງແລ້ວບໍ່ເຂົ້າໃຈ ມີບັນຫາໃດບໍ່ເຂົ້າໃຈນີ້ແມ່ນຖາມ ຖາມເລີຍ ອາຈານຍິນດີຕອບເນາະ ຍິນດີຕອບ. ຖ້າວ່າອາຈານບໍ່ຮູ້ ອາຈານກໍຈະຕິດໜີ້ໄວ້ ຈະຊອກຫາຄຳຕອບມາໃຫ້ນ້ອງໆເນາະ. ເຮົາມາເບິ່ງ ຂໍ້ສາມກັນເລີຍເນາະ. ຂໍ້ສາມກໍຄືການສະຫຼຸບບັນຫາ. ການສະຫຼຸບບັນຫາກໍຄື ຂີດໜ້າທີໜຶ່ງ ກ່າວເຖິງຄວາມສຳຄັນຂອງຄວາມສາມັກຄີ, ສະແດງທັດສະນະຄະຕິລົງໄປ, ຂຽນຄຳສຸພາສິດຄືນ ຫຼືວ່າຂຽນຄຳສຸພາສິດອັດທ້າຍ ຮົ້ວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ. ສະຫຼຸບຄວາມສຳຄັນແນວໃດ? ຜ່ານການອະທິບາຍພິສູດວິຈານມາຂ້າງເທິງນັ້ນ ເຫັນວ່າເປັນຄວາມຈິງໝົດທຸກຢ່າງ. ສະນັ້ນ ໃນນາມທີ່ເຮົາເປັນນັກຮຽນນັກສຶກສາ ຄວນສາມັກຄີຊ່ວຍເຫຼືອເບິ່ງແຍງເຊິ່ງກັນແລະກັນ, ເຄົາລົບນັບຖືໝູ່ເພື່ອນພາຍໃນຫ້ອງ. ສະນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ຮົ້ວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ. ກະຄືຂໍ້ສາມນີ້ກະມີແຕ່ພຽງເທົ່ານີ້ເນາະ. ສຳລັບຄຳສຸພາສິດນີ້ກະຈົບພຽງເທົ່ານີ້ເນາະ. ຖ້າວ່ານ້ອງໆບໍ່ເຂົ້າໃຈ ອາຈານຢ້ຳເນາະ, ຖ້າວ່ານ້ອງໆບໍ່ເຂົ້າໃຈນີ້ແມ່ນໃຫ້ຖາມອາຈານເນາະ, ອາຈານຍິນດີຕອບ. ສຳລັບ EP ທີ 7 ກໍຈົບພຽງເທົ່ານີ້ ແລ້ວພົບກັນ EP ຕໍ່ໄປ ແລະ ຢາກໃຫ້ນ້ອງໆຕັ້ງໃຈເບິ່ງ ອາຈານຕັ້ງໃຈສອນ, ຢາກໃຫ້ນ້ອງໆໄດ້, ຢາກໃຫ້ນ້ອງໆເປັນນັກຮຽນເກັ່ງ. ຖ້າວ່າໃຜທີ່ວ່າມີຄວາມມຸ່ງໝັ້ນຢາກເປັນນັກຮຽນເກັ່ງ ກໍສາມາດເອົາເທັກນິກທີ່ອາຈານສອນໄປນີ້ ໄປຂຽນອະທິບາຍພິສູດວິຈານໄດ້ເນາະ. ສຳລັບ EP ທີ 7 ນີ້ຈົບພຽງເທົ່ານີ້, ພົບກັນໃນ EP ທີ 8. ຂໍຂອບໃຈ.